ທຸລຽນລາວຈະເລີ່ມອອກສູ່ຕະຫຼາດຈີນພາຍໃນປີນີ້. ໝາກທຸລຽນນັບວ່າເປັນສິນຄ້າກະສິກຳທີ່ມີລາຄາສູງ, ແຕ່ສັງຄົມກໍຍັງມີຄວາມຕ້ອງການຫຼາຍ. ເວົ້າສະເພາະພາຍໃນ ສປປ ລາວເຮົາ, ຫຼາຍຄົນຍັງເຂົ້າບໍ່ເຖິງ ດ້ວຍລາຄາທີ່ແພງເກີນໄປ, ການປູກເອງຂອງປະຊາຊົນກໍຍັງມີໜ້ອຍ, ຂັ້ນຕອນການບົວລະບັດຮັກສາກໍຊັບຊ້ອນກວ່າໝາກໄມ້ປະເພດອື່ນໆ. ແນວໃດກໍຕາມ, ເມື່ອມີຕະຫຼາດໃຫຍ່ທີ່ພ້ອມຮອງຮັບຄື ສປ ຈີນ, ນັກທຸລະກິດລາວຈຳນວນໜຶ່ງແມ່ນເລີ່ມຫັນມາໃຫ້ຄວາມສົນໃຈ, ບຸກເບີກເນື້ອທີ່ປູກນັບມື້ນັບຫຼາຍຂຶ້ນ. ອີງຕາມຂໍ້ມູນການລາຍງານຈາກທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ ກະຊວງກະສິກຳ ແລະ ປ່າໄມ້ ເມື່ອບໍ່ດົນມານີ້ໃຫ້ຮູ້ວ່າ ການປູກໝາກທຸລຽນໃນລາວພວມໄດ້ຮັບຄວາມນິຍົມຢ່າງກວ້າງຂວາງ, ສືບເນື່ອງມາຈາກຄວາມຕ້ອງການຂອງຕະຫຼາດພາຍໃນ ແລະ ຕ່າງປະເທດ. ຍ້ອນຄວາມຕ້ອງການຂອງຕະຫຼາດເພີ່ມຂຶ້ນ ແລະ ລາຄາຊື້ຂາຍຄ່ອນຂ້າງສູງ. ປັດຈຸບັນນີ້ ຢູ່ ສປປ ລາວ ມີເນື້ອທີ່ປູກໝາກທຸລຽນແລ້ວປະມານ 5000 ເຮັກຕາ, ມີ 18 ບໍລິສັດ, ໃນນັ້ນ ບໍລິສັດຈີນມີ 12 ບໍລິສັດ, ມີເນື້ອທີ່ທັງໝົດປະມານ 3200 ເຮັກຕາ, ກວມ 64.28 ສ່ວນຮ້ອຍ, ບໍລິສັດຫວຽດນາມ ສອງບໍລິສັດ, ມີເນື້ອທີ່ປະມານ 1250 ເຮັກຕາ, ກວມ 25.11 ສ່ວນຮ້ອຍ, ບໍລິສັດຂອງຄົນລາວ ສີ່ບໍລິສັດ, ມີເນື້ອທີ່ 416 ເຮັກຕາ, ກວມ 8.36 ສ່ວນຮ້ອຍ ແລະ ຂອງປະຊາຊົນລາວທົ່ວໄປປະມານ 112 ເຮັກຕາ, ກວມ 2.25 ສ່ວນຮ້ອຍ. ທ່ານ ກິມງຽນ ພົງສະຫວັດ ເຈົ້າຂອງບໍລິສັດກິມງຽນພັດທະນາກະສິກຳຂາເຂົ້າຂາອອກ, ເຈົ້າຂອງສວນທຸລຽນບ້ານຫຼັກ 24 ເມືອງປາກຊ່ອງ ແຂວງຈຳປາສັກ ໄດ້ເປີດເຜີຍວ່າ ບໍລິສັດຂອງຕົນໄດ້ທົດລອງນຳເຂົ້າຕົ້ນທຸລຽນພັນໝອນທອງມາປູກ 300 ຕົ້ນ, ມາປູກໃນເນື້ອທີ່ 15 ເຮັກຕາ, ເຊິ່ງຕົ້ນທຸລຽນອາຍຸ 4 ປີຂຶ້ນໄປ ກໍເລີ່ມໃຫ້ໝາກໃນຜົນຜະລິດໄດ້ສະເລ່ຍ 200 ຫາ 300 ກິໂລຕໍ່ຕົ້ນຕໍ່ປີ. ຄິດເປັນຈຳນວນເງິນປະມານ 15 ລ້ານກີບຂຶ້ນໄປ, ບາງຕົ້ນໃຫ້ໝາກມີນ້ຳໜັກເຖິງ 8 ກິໂລຕໍ່ໜ່ວຍ. ປີ 2024 ຜ່ານມາ, ເກັບຜົນຜະລິດໄດ້ທັງໝົດສະເລ່ຍ 40 ກວ່າຕົ້ນ. ປັດຈຸບັນໝາກທຸລຽນຍັງບໍ່ພຽງພໍຕໍ່ຄວາມຕ້ອງການຂອງຕະຫຼາດ, ດັ່ງນັ້ນ ບໍລິສັດກຳລັງຂະຫຍາຍເນື້ອທີ່ປູກຕື່ມອີກ 200 ກວ່າເຮັກຕາ ແລະ ໄດ້ນຳເອົາແນວພັນໝອນທອງ, ກ້ານຍາວ, ມູນສັງຄິງ ແລະ ໜາມດຳ ຈຳນວນ 30,000 ຕົ້ນມາປູກຕື່ມ ເພື່ອຕອບສະໜອງຕະຫຼາດພາຍໃນ ແລະ ກຽມສົ່ງອອກຕະຫຼາດຕ່າງປະເທດໃນປີ 2025 ເປັນຕົ້ນແມ່ນ ສປ ຈີນ. ພ້ອມດຽວກັນນີ້, ທ່ານນາງ ກິ່ງແກ້ວ ຈັນທະລັງສີ ນັກທຸລະກິດຍິງ ຜູ້ອຳນວຍການບໍລິສັດບໍລິຄຳໄຊພັດທະນາສົ່ງເສີມກະສິກຳຈຳກັດ ກໍໄດ້ລາຍງານວ່າ ຕົນເອງເປັນຄົນໜຶ່ງທີ່ໄດ້ລົງທຶນປູກຕົ້ນໄມ້ກິນໝາກ ເປັນຕົ້ນ ໝາກມີ ແລະ ໝາກທຸລຽນ ປະມານ 300 ກວ່າເຮັກຕາ. ຮອດປັດຈຸບັນນີ້ແມ່ນເຕີບໃຫຍ່ ແລະ ເຖິງເວລາເກັບກ່ຽວຜົນໄລຍະທຳອິດ ແລະ ກຽມຈະສົ່ງອອກໄປຕະຫຼາດຈີນພາຍໃນປີ 2025 ນີ້. ທ່ານນາງ ກິ່ງແກ້ວ ຈັນທະລັງສີ ຍັງກ່າວອີກວ່າ ປະເທດລາວແມ່ນມີທຳມະຊາດອັນອຸດົມສົມບູນ, ປະຊາຊົນມູນເຊື້ອດຸໝັ່ນຂະຫຍັນພຽນ. ຂ້າພະເຈົ້າເອງຈຶ່ງໄດ້ຕັດສິນໃຈປ່ຽນແຜ່ນດິນປອກໂລ້ນທີ່ມີຢູ່ໃນປັດຈຸບັນ ໃຫ້ກາຍເປັນແຜ່ນດິນເງິນແຜ່ນດິນຄຳໃນອະນາຄົດອັນໃກ້ນີ້. ເມື່ອກ່ອນຕົນເອງກໍເຄີຍປູກໝາກກ້ວຍໃນພື້ນທີ່ຫຼາຍຮ້ອຍເຮັກຕາໃນແຂວງບໍລິຄຳໄຊ ເພື່ອສົ່ງອອກກ້ວຍໄປປະເທດຈີນ ແລະ ສາມາດສ້າງລາຍໄດ້ເປັນກອບເປັນກຳແທ້, ເຊິ່ງໄດ້ປະກອບສ່ວນພັດທະນາເສດຖະກິດສັງຄົມຂອງຊາດ, ສ້າງວຽກເຮັດງານທຳໃຫ້ຄົນທ້ອງຖິ່ນຫຼາຍຮ້ອຍຊີວິດ, ເປັນໃບໜ້າໃບຕາຂອງປະເທດຊາດ, ທັງຫຼຸດຜ່ອນການນຳເຂົ້າຈາກຕ່າງປະເທດອີກດ້ວຍ. ແຕ່ເຖິງແນວໃດກໍຕາມ, ເມື່ອການເວລາຜ່ານໄປນັ້ນ, ເງື່ອນໄຂ ແລະ ສະພາບກໍປ່ຽນໄປເຊັ່ນກັນ, ຈຶ່ງຕ້ອງຫັນມາປູກພືດເສດຖະກິດໃໝ່, ເຊິ່ງການປູກໝາກທຸລຽນ ແລະ ໝາກມີ້ ອາດລຳບາກໃນການເບິ່ງແຍງ, ບົວລະບັດ ແລະ ເອົາໃຈໃສ່ເປັນພິເສດ, ແຕ່ຫາກເມື່ອມັນໃຫຍ່ຂຶ້ນ, ກໍບໍ່ຈຳເປັນຕ້ອງເຮັດທຸກຢ່າງ, ພຽງແຕ່ເບິ່ງແຍງ ແລະ ຕິດຕາມສັດຕູພືດ, ຫົດນ້ຳ, ໃຫ້ຝຸ່ນມັນ, ຕົກແຕ່ງກິ່ງງ່າເທົ່ານັ້ນກໍດີແລ້ວ. ປັດຈຸບັນນີ້ໄດ້ນຳໃຊ້ເນື້ອທີ່ທັງໝົດ 300 ກວ່າເຮັກຕາ, ໃນນັ້ນປູກໝາກທຸລຽນພັນໝອນທອງ 10,000 ກວ່າຕົ້ນ ໃນພື້ນທີ່ 100 ເຮັກຕາ, ໝາກມີ້ພັນທະວາຍປີດຽວໃນເນື້ອທີ່ 200 ເຮັກຕາ ແລະ ຍັງສືບຕໍ່ປູກເພີ່ມຂຶ້ນເລື້ອຍໆໃນອະນາຄົດ. ສະເພາະໝາກມີ້ທີ່ຈະສົ່ງໄປຈີນນີ້ ມີສອງສາຍພັນຄື ແດງສຸລິຍາ ເຊິ່ງເປັນບົວສີຂ້າງແດງອອກສີຊົມພູ ແລະ ທະວາຍປີດຽວ ບົວສີເຫຼືອງ ຄ້າຍຄືມ້ອນໄຂ່ ມີນ້ຳໜັກສະເລ່ຍໜ່ວຍລະ 10 ຫາ 20 ກິໂລຂຶ້ນໄປ. ທັງສອງຊະນິດມີລົດຊາດສະເພາະ ແຊບອົມນ້ຳເຜິ້ງ, ມັນ, ຫວານ, ນຸ້ມ ແລະ ກອບໆ, ເຊິ່ງກາຍເປັນທີ່ນິຍົມ ແລະ ຕ້ອງການບໍລິໂພກຫຼາຍທີ່ສຸດໃນຈີນ. ການລາຍງານຂອງສື່ຊິນຫົວ ເມື່ອບໍ່ດົນມານີ້ວ່າ ຄວາມຕ້ອງການທຸລຽນເພີ່ມຂຶ້ນໃນຈີນ ຈະຊ່ວຍຊຸກຍູ້ເຮັດໃຫ້ການສົ່ງອອກຂອງຜູ້ຜະລິດໃນຂົງເຂດອາຊີຕາເວັນອອກສຽງໃຕ້ເພີ່ມຂຶ້ນ, ເຊິ່ງອາດຈະມີການແຂ່ງຂັນສ່ວນແບ່ງຕະຫຼາດແຕກຕ່າງກັນຢ່າງໜ້າສົນໃຈ. ໃນນັ້ນມີໄທ, ຫວຽດນາມ, ມາເລເຊຍ, ອິນໂດເນເຊຍ, ຟີລິບປິນ ແລະ ລາວ. ໃນນັ້ນ, ປະເທດໄທຍັງຄອງອັນດັບທີໜຶ່ງ ເປັນຜູ້ສົ່ງອອກທຸລຽນໄປປະເທດຈີນເກືອບ 600,000 ໂຕນ, ມູນຄ່າ 22,800 ກວ່າລ້ານໂດລາ, ກວມເອົາ 66.97 ສ່ວນຮ້ອຍຂອງປະລິມານການນຳເຂົ້າທຸລຽນທັງໝົດຂອງຈີນ, ຮອງລົງມາແມ່ນປະເທດຫວຽດນາມ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.